ລວຍກວ່າເກົ່າເດີພໍ່ຕູ້ຊະ. ຂອບຄຸນຫຼາຍໆທີ່ໃຫ້ອີ່ຫຼ້າເປັນສະພານບຸນໃຫ້ປ່ອຍເຕົ່າໃນຄັ້ງນີ້. ເພິ່ນໄດ້ຢາກປ່ອຍເອງນີ້ພີ່ນ້ອງ ເພິ່ນຢາກປ່ອຍເຕົ່າເນາະ. ໃສ່ ເອົາລູກ ຈັບ ນີ້ ຈັບ ໄປ ໄປແລ້ວ. ໄປດີເດີຊະ. ໄປດີເດີ. ໂອ້ຍ ໄຂ່ແຕກ. ໄປ ໄປ ໄປດີເດີ. ໄປ ໄປ ໄຂ່. ພີ່ນ້ອງເອີຍເນາະ ເປີດພາບມາເນາະ ກະຢູ່ຕະຫຼາດດົງເດີມື້ນີ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ເຮົາກະມີໂອກາດເນາະ ມາໂປດສັດໃຫ້ທາງຄອບຄົວອ້າຍຕູ້ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກໍຄືທາງອ້າຍເພິ່ນເນາະ ໃຫ້ເຮົາມາກໍຫຼາຍຮອບແລ້ວ ພີ່ນ້ອງເອີຍເນາະ. ຖ້າ FC ຈຳໄດ້ກໍຄືຊິຮູ້ຢູ່ດອກເນາະ ເຮົາຊິມາມັກປ່ອຍງູ ປ່ອຍກະປອມເນາະ ພີ່ນ້ອງ ແລ້ວກໍປ່ອຍນົກເນາະ. ຮອບນີ້ທາງອ້າຍເພິ່ນວ່າໃຫ້ເຮົາມາຊື້ຕັກກະແຕນພ້ອມ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຕັກກະແຕນເຂົາເຈົ້າຊິໄດ້ບໍ່ຍາມນີ້ເນາະ. ຈິລໍພ້ອມວ່າຊັ້ນເນາະ. ແຕ່ວ່າຈິລໍນີ້ຄືຊິຍາກ ພີ່ນ້ອງ ເພາະວ່າມັນຝົນຍັງບໍ່ຕົກເນາະ ຄວາຍມັນຍັງບໍ່ຄ່ອຍມີປານໃດ ພີ່ນ້ອງເອີຍເນາະ. ມັນຕ້ອງພຸ້ນ ຍາມຝົນຕົກພຸ້ນເນາະ ຍາມຝົນຕົກເດືອນຫຍັງ ເດືອນ 7 ເດືອນ 8 ເນາະ ຈິລໍຈັ່ງຫຼາຍ ຍາມນັ້ນຫຼາຍແຮງ ພີ່ນ້ອງເອີຍເນາະ. ທາງອ້າຍເພິ່ນຝາກເງິນມາ 4,800,070 ກວ່າພັນ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍໃຫ້ເຮົາເຕີມນ້ຳມັນ 1 ລ້ານກີບເນາະ ກໍຍັງເຫຼືອເງິນຢູ່ 3,800,070 ກວ່າພັນ ພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນເນາະ ທາງຄອບຄົວອ້າຍຕູ້ຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ປີໃໝ່ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທາງອ້າຍ ແລະ ຄອບຄົວເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເນາະ. ປີໃໝ່ນີ້ກໍຂໍໃຫ້ທຸກຄົນເດີນທາງໄປໃສກໍຂໍໃຫ້ຕະຫຼອດປອດໄພເນາະ ຫຼິ້ນຢ່າງມີສະຕິພີ່ນ້ອງ ຫຼິ້ນນ້ຳຫຼິ້ນໃນກໍໄດ້ເດີເນາະ. ເອົາ ໂອເຄ ດຽວເຮົາໄປຫາຊື້ ຫຼືວ່າໄປຫາອັນໂປດສັດເນາະພີ່ນ້ອງ. ກ່ອນຊິໄປໂປດກໍໄປຫາເລາະຊື້ເບິ່ງກ່ອນເນາະ ວ່າຊິມີຫຍັງເນາະ. ໄປເບິ່ງໄປຊົມນຳກັນເດີພີ່ນ້ອງ ພຸ້ນແຫຼະເນາະ. ຢູ່ນີ້ບໍ່ມີຕັກກະແຕນພີ່ນ້ອງເນາະ. ດຽວເຮົາຊິໄປເບິ່ງອີກຕະຫຼາດໜຶ່ງກ່ອນເນາະ ວ່າຊິມີບໍ່ ເພາະວ່າກະປອມນີ້ກະ ເຮົາບໍ່ເຫັນພີ່ນ້ອງເອີຍເນາະ. ເລາະເບິ່ງແລ້ວເນາະ ໄປຊື້ ຄັນວ່າມີກະປອມ ມີຕັກກະແຕນຢູ່ພຸ້ນ ຊິຊື້ມາຢູ່ພຸ້ນ ແລ້ວກໍຊິມາຊື້ງູຊື້ນົກຊ່ອຍທາງພໍ່ທ່ານນີ້ ແລ້ວກໍອີກທ່ານໜຶ່ງຢູ່ຫັ້ນເນາະ ຢູ່ໃນພຸ້ນແຫຼະພີ່ນ້ອງເອີຍ. ໄປເລາະເບິ່ງນຳກັນເນາະ. ງົບ 3,800,070 ກວ່າພັນກີບພີ່ນ້ອງ. ໄປເບິ່ງຢູ່ຕະຫຼາດນັ້ນກ່ອນເນາະ. ໂດຍ ພີ່ນ້ອງເອີຍເນາະ ມາກະເຫັນກະປອມຢູ່ຖົງໜຶ່ງພີ່ນ້ອງເອີຍເນາະ. ຖົງເທົ່າໃດເອື້ອຍ? 150,000 ນະອັນນີ້. ໂອ້ ພີ່ນ້ອງເອີຍເນາະ. ເອົາ ຈ່າຍເງິນເພິ່ນກ່ອນເນາະ. ມີຖົງດຽວບໍ່? ໂອ້ ກະປອມຫາຍາກເນາະຍາມນີ້ເນາະ. ຈ່າຍເງິນເພິ່ນກ່ອນ 100,000. ຄືເຈົ້າຫຼິ້ນສົງການ. ເອົາ ຈ່າຍເງິນເພິ່ນກ່ອນ 150,000 ກີບເນາະ. ຈ່າຍເງິນເພິ່ນກ່ອນ. ໂອເຄ ບໍ່ ໄປ. ອໍ ພີ່ນ້ອງເອີຍເນາະ ເຂົາເຈົ້າຢຸດ ເພາະວ່າຢູ່ບ້ານປ່າໄລ່ນີ້ ສົງໄສມັນມີງານບອກງານບຸນເນາະ ເຂົາເຈົ້າລົດບໍ່ຄ່ອຍມີຄົນອອກມາຂາຍຫຼາຍປານໃດ ພີ່ນ້ອງເອີຍເນາະ. ໄດ້ຢູ່ຖົງໜຶ່ງ ກະປອມກໍໄດ້. ຄົນທີ່ວ່າເຂົາເຈົ້າຫານະ ເຂົາເຈົ້າກໍຢຸດ ເຂົາເຈົ້າພັກເນາະ. ເອົ້າ ບໍ່ມີກະປອມ ມີໄດ້ຖົງດຽວພີ່ນ້ອງ. ໄປ ກັບໄປຕະຫຼາດດົງຄືເກົ່າພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກະເນາະ ມາຕະຫຼາດ ດົງຄືເກົ່າເນາະ ຫຼັງຈາກທີ່ໄປຕະຫຼາດຢູ່ແຄມທາງບ້ານປາໄຫຼກີ້ນີ້ເນາະ ໄດ້ກະປອມຢູ່ຖົງໜຶ່ງພີ່ນ້ອງເອີຍເນາະ. ຕັກກະຕຸງຕັກກະແຕນຍາມນີ້ກະບໍ່ຢາກມີປານໃດພີ່ນ້ອງເອີຍເນາະ ຈິລໍກະຕ້ອງຍາມຝົນພຸ້ນເນາະ ຍາມເດືອນ 7 ເດືອນ 8 ຈິລໍຈັ່ງຫຼາຍເນາະ. ໄປ ໄປ ຍ່າງເນາະ. ໄປເລາະອີກກ່ອນພີ່ນ້ອງເອີຍ. ຕັກກະແຕນກໍມີແຕ່ຕັກກະແຕນເພິ່ນທອດແຫຼະ. ຂຸດແຕ່ນ້ອຍໆພຸ້ນ. ໂອ້ ໂອ້ ປາຜາ. ເຈົ້າຊິປ່ອຍນີ້ບໍ່? ປ່ອຍບໍ່? ຮະ? ຈະປ່ອຍເຕົ່າ? ເທົ່າໃດ? 250,000. ແພງ. ຈັກໜ່ອຍມາເອົາ ລໍເບິ່ງກ່ອນ ລໍເບິ່ງ ເອົາ ລໍເບິ່ງ. ໂດຍ ໂດຍ. ອໍ ງຽບເດ້ ຕະຫຼາດບໍ່ອັນນັ້ນປານໃດພີ່ນ້ອງເອີຍ ຄົນບໍ່ຫຼາຍ. ໃສ ຖົງເທົ່າໃດຂຽດ? 120,000. ໂອ້ ເອງນົວລະບໍ່? ຊິຊື້ໄປທອດກິນກ່ອນ ຖົງໜຶ່ງ. ເຊ ກະປອມບໍ່ມີບໍ່ມື້ນີ້? ກະປອມໄດ້ຖົງໜຶ່ງ ບັດນັ້ນມັນເອົາຊະ. ຫຶ? ມັນບໍ່ຫຼາຍຄືແຕ່ເກົ່າເດ້ ແຕ່ເກົ່າມັນວ່າມັນ ເທົ່າໃດກໍເຈົ້າຊິ ອັນນັ້ນ 400,000. 400,000. ບໍ່ໄດ້ບໍ່ຫຼາຍດອກ ບໍ່ໄດ້ເງິນປະມານ 50,000 ນີ້ແຫຼະ. ເຫັນເຈົ້າເອົາໄປປ່ອຍ ລວມໃສ່ກັນເລີຍ ມັດເລີຍເນາະ. ແມ່ນ ເອົາລວມໃສ່ກັນເລີຍ. 400,000 ໜຶ່ງ ສອງ ສາມ ສີ່ ລວມໃສ່ກັບໂຕຂຽດແຫ້ງເລີຍບໍ່? ເປັນ 520,000. ບໍ່ ດຽວເຮົາຈ່າຍຕ່າງຫາກແລ້ວນະ. ສ່ວນຫຼາຍຢາກໄດ້ກະປອມແຫຼະເນາະ. ບໍ່ ຢາກໄດ້ເບິດ ອັນນີ້ແຮງຄັກແຫຼະ. ປ່ອຍປາໄວ້ນີ້ກ່ອນເດີ. ໄປເລີຍ ຂຽດກັບ ດຽວມາເອົາ. ນາງຢາກປ່ອຍອັນນັ້ນ ປູ. ຖົງເທົ່າໃດຂອງເຈົ້າ? ອັນນີ້ 250,000. ປາກແດງນະ. 200,000 200,000 ເທົ່າໃດກໍ? ເອົາຖົງໜຶ່ງ ຊ່ອຍເຈົ້າ. ຫຶ ເຕົາພາໃຫຍ່ເນາະ. 200,000 ໂອເຄ ລວມກັນ ໄປ ໄປ ເດີ ໄປ ຈັກ ບໍ່ຮູ້ ຍັງບໍ່ເອົາຫຼາຍບໍ່? ຂະເໝົາເດ້ ຂະເໝົາບໍ່ເອົາ ບໍ່ເອົາ ເຕົ່າ. ຖົງເທົ່າໃດຂອງເຈົ້າ? 400,000. ຫຶ? 400,000. 400,000. 400,000 400,000 ເອົາຕົວນ້ອຍກໍໄດ້ ເອົາຕົວນີ້ຫຼາຍໂຕ ມີສີ່ໂຕ ຫ້າໂຕ. ສອງ ສອງຖົງ ແມ່ນ ສອງຖົງ. ຫວານບໍ່ແຊບ ເປັນຫວັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ບໍ່ໄດ້ບໍ່ກະປອມ. ກະປອມເຂົາເຈົ້າຫາຍາກ. ນີ້ຂາເຕົ່າ. ຂາເຕົ່າ 200,000 ເນາະ. 2 ແສນເທົ່າໃດກໍ? 250,000. ເອີ ລືມຄ່າເຕົາ ເທົ່າໃດຜູ້ນີ້ຂາຍ? 1 ແສນ ອັນປອມ ສອງ 20 ຖົງ ຊື້ກ້ອຍ. ໂອເຄ ມີແຕ່ຂອງແທ້ມື້ນີ້ພີ່ນ້ອງເອີຍ. ເອົາເລີຍ ລືມ ຊິໃສ່ອັນນັ້ນໄປ ໄປ ໄປ. ຝາກໄວ້ນີ້ກ່ອນ. ໄປ ໄປ ຢູ່ນຳກັນເດີ ຢູ່ນຳກັນເດີ. ເທົ່າໃດກໍ? 500,000 ໜຶ່ງນະ ເບິດນີ້. ໃຊ່ ພໍລົບໄຂ່ຕົວໜຶ່ງ ຕົວນີ້ໄຂ່ເດ້ 500,000 ຂາຍເຮົາຊື້ 450,000 ຊ່ອຍກັນເບິດເລີຍ. ໄປ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ເອົາ ເອົາຈັກ 10 ບໍ່ ຫຼືເອົາເບິດ? ເບິ່ງເງິນກ່ອນແປັບໜຶ່ງ ຍັງເຫຼືອເງິນເທົ່າໃດ? ເອີ ແລ້ວແຕ່ຊ່ຳປັດໄຈສັດທາ. ກະໂດດກະຈະມາລະ ພໍດີວັນສຸກ ເດ້ລູກກ່ອນ. ເອີ ຕົວໃຫຍ່ກັນ ໄດ້ຕົວໃຫຍ່ກັນເດ້. ເບິ່ງເງິນກ່ອນພີ່ນ້ອງເອີຍ ເພາະວ່າເງິນ 3 ລ້ານກວ່າ ຍັງເຫຼືອເງິນເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຍັງເຫຼືອ 1,520,000 ກີບ. ໂອ້ ຈັດນົກເບິດເລີຍ. ໃສ່ນົກຢູ່ໃສ? ຊື້ນົກ ນົກໂຕເທົ່າໃດ? ມີເງິນຢູ່ລ້ານ ລ້ານຫ້າ. ເອົາເບິດເລີຍບໍ່? ຊື້ຊ່ອຍແດ່ສອງໂຕບໍ່? ຫຶ? ໃຊ່ 30 ພໍດີແລ້ວ. ພໍບໍ່ 30 ໂຕ? ແຕ່ວ່າແລ້ວລອງເບິ່ງ ມັນນົກມັນຂອງເຮົາບໍ່ໄດ້ 30 ຕົວ ໜ້າຊິພໍຢູ່. ຮອດ ບໍ່ຮອດດອກ 30 ໂຕເຂົາ. ເຮົາກໍໄລ່ຕາມເງິນນີ້ແຫຼະ. ເອົາ ມີເທົ່າໃດກໍເອົາເທົ່ານັ້ນ. ຂາຍ ຂາຍ ນົກ ພີ່ນ້ອງເອີຍ ນົກປະມານໂຕລະ 50 ໄດ້ຢູ່ 30 ໂຕ. ອ້າໂທ້ ພີ່ນ້ອງເອີຍເນາະ. ເອົາ ລໍໃຫ້ລາວຈັບກ່ອນແປັບໜຶ່ງ. ແມ່ນ ໄດ້ບຸນ ໄດ້ບຸນຄັກແຫຼະ. ໄອ້ປ່ອຍງູນີ້ເຂົາເຈົ້າວ່າຮັບໂຊກແບບເຕັມໆເລີຍໄດ໋ ພີ່ນ້ອງເອີຍເນາະ. ເລື່ອງປ່ອຍງູປ່ອຍຫຍັງນີ້ ກໍຄືແບບເພິ່ນ ອີຫຍັງ ພະຍານາກນ້ອຍເດ້ເນາະ ງູເນາະ. ເອີ ພະຍານາກ ເນາະ ບໍ່ໄດ້ຫວ່ານເດ້. ເຊື້ອສາຍນະ ເຊື້ອສາຍມັນ ເຊື້ອສາຍພະຍານາກ ພີ່ນ້ອງເນາະ. ແບບວ່າປ່ອຍງູນີ້ ເອົ້າ ອັນຄະແນນເປັນງອນນະ ຄືກັນໂລດໃດເນາະ. ໄປລົງນ້ຳນະ ໂອ້ ແມ່ນໂລດແຫຼະ ພີ່ນ້ອງເອີຍ. ອັນນີ້ ອັນງູສິງນີ້ແບບເພິ່ນຊິບໍ່ມີພິດ ພີ່ນ້ອງ ງູນີ້ນະ. ແຕ່ກໍກັດເຈັບເນາະ ຄະແນນຖືກກັດກໍໄດ້ ແຕ່ວ່າບໍ່ເປັນຫຍັງເນາະ ງູສິງທອງ. ແຕ່ເປັນງູຢ່າງອື່ນກໍບໍ່ກ້າໃຫ້ລູກຢູ່ໃກ້ໄດ້ ພີ່ນ້ອງເອີຍ ບໍ່ໄດ້ແລ້ວ ເພາະວ່າບໍ່ກ້າແທ້ໆ. ຂະໜາດວ່າຂ້ອຍກໍບໍ່ໄດ້ຢ້ານປານໃດງູ ພີ່ນ້ອງເອີຍເນາະ. ແຕ່ອ້າຍຕູ້ນະ ລາວວ່າລາວຢ້ານ ພີ່ນ້ອງ ລາວຢ້ານ ເລື່ອງງູລາວຢ້ານ ລາວວ່າ ແຕ່ລາວກໍຢາກໂປດຫັ້ນນະ ພີ່ນ້ອງ. ຈິລໍ ອັນນັ້ນກັບຕັກກະແຕນເອົາໄວ້ຮອບໜ້າພຸ້ນແຫຼະເນາະ ຄັນວ່າມີ ດຽວເຮົາຈັ່ງຊິມາ ຍາມນີ້ ອັນນັ້ນ ເກີດໂຕແໜ້ນໆ ແມ່ນ ໂຕສ່ຳເອີຍ ສ່ຳນີ້ບໍ່? ເອີ ສ່ຳ ບໍ່ ຄະແນນມັນເກີດຢູ່ໃນໝ່ອງນ້ຳເຊນະ ສ່ຳນີ້ຢູ່ ຈິລໍ. ນີ້ ນີ້ ສ່ຳນີ້ ມັນໃຫຍ່ໄວເດ້ ມັນຊຸ່ມເດ້. ໄດ້ຈັກໂຕເລີຍ? ຖືກລະ ອັກລະສີ່. ຮອດ 30 ສີ່ໂຕ ສີ່. ເອົາອອກມາ. ໂຕງາມນະ ຮະ ສວຍ. ເປັນຫຼາຍຄົນງາມເລີຍ ຜູ້ປ່ອຍກໍດີ. ເອົາ ຢຸດມັນກ່ອນຈັກໜ່ອຍ. ເອົາ ພີ່ນ້ອງເນາະ ຕອນນີ້ກໍຈັບໄດ້ຢູ່ໃນຫັ້ນ 14 15 16 16. 16 ໂຕ ຄູນ 8 ແສນ. ນີ້ໃຊ່ນົກອ້າຍອັນນັ້ນນະ ໄປໃຊ້ຂອງເຈົ້າ. ນົກຫຍັງຫັ້ນນະ? ເທົ່າໃດເຈົ້າຂາຍຫະ? ຮະ? 150,000 ບໍ່? ຕົວນີ້ເດ້ ເອົາບໍ່? ຕົວນີ້ 100,000 ກໍໄດ້ ຕົວອື່ນໄປປ່ອຍເລີຍ. ໃຊ່ ຄັກເລີຍນີ້ແຫຼະ ກະດູກຄັກ. ເອີ ເອົາ ເອົາ ເອົາ. 100,000 ຂາຍ ຊື້ 100,000 ຂາຍ 100,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ອ່ະ ຕອນນີ້ກະຊິຈ່າຍເງິນລາວພໍດີເກົ້າເດີ 900,000 ພໍດີເລີຍ. ນົກໂຕລະແສນ ນົກໂຕກີ້ນີ້ເນາະ. ແມ່ນ ໂຕລະແປດບໍ່? ແມ່ນ ໂຕລະແປດ. ຊື້ນຳອ້າຍນີ້ກ່ອນ. ເທົ່າໃດຂອງເຈົ້ານະ? 150,000 150,000 ນົກຮອນເນາະ. ເອີ ເອົາ ເອົາ ໂອເຄ ຂອບໃຈ. ໂອ້ ນົກກັບຊິປ່ອຍບາດນີ້ ພີ່ນ້ອງເອີຍ ແຕກໂຄບໄປໂລດ. ນົກອຽງນີ້ເອົາອັນ ໃຫ້ມັນໄປອັນນັ້ນ ພີ່ນ້ອງ ໃຫ້ມັນໄປອອກແມ່ແຜ່ລູກໄຂ່. ໂອ້ ຂາຍຍ່ອຍເປັນໂຕລະ 150,000 ຂາຍລາວໂຕລະ 50. ໜຶ່ງ ສອງ ສາມ ສີ່ ຍັງເຫຼືອ 400,000 400,000 ກັບ ໄປ ມີແຕ່ໄປເອົາງູຕໍ່ແລ້ວໄປ. ມາ ຫຼັງຈາກທີ່ຊື້ນົກ ພີ່ນ້ອງ ນົກ ແລ້ວກໍຊິເອົາອັນນີ້ບາດນີ້ ບໍ່ ຊິມາເອົາງູເພີ່ມ ເພາະວ່າງູ ເງິນຍັງເຫຼືອ ພີ່ນ້ອງເອີຍ. ໃສ່ຊ່ອຍນ້ອງເພິ່ນຜູ້ນີ້ກ່ອນ ໂດຍ ເພີ່ມແດ່ ເທົ່າໃດກ່ອນ? 300,000. ອັນນີ້ເທົ່າໃດ? 150,000. ໜຶ່ງ ສອງ ສາມ ຍັງເຫຼືອເງິນຢູ່ ເອົາ ອັນນີ້ 300,000 ຍັງເຫຼືອເງິນຢູ່ 170,000. ຊື້ຫຍັງຕໍ່ໄດ້ບາດ? ເອົາຫຍັງເພີ່ມເດ້? ດູ ໃສ່ 25,000 ບໍ່ແມ່ນເຮັດ. ເທົ່າໃດກ່ອນນີ້ນະ? 200,000. 200,000 ຍັງເຫຼືອເງິນຢູ່ ອັນນີ້ຕື່ມໃສ່ກ່ອນພີ່ນ້ອງເອີຍເນາະ ຕື່ມໃສ່ອີກ ໃຫ້ມັນເປັນ 200,000 ເນາະ. ເອົາ ກອງດຽວ ໃຜຊິໃສ່ຫຼາຍຈັ່ງ 200,000 ເບິດພໍດີບາດ. ໄປ ເອົາມາລວມໂຕກັນບາດນີ້. ຢູ່ຫຼາຍປີນະ. ໄປ ບໍ່ ອັນງູນະ ແມ່ນງູ ພາໄປຫາຫຼິ້ນນອກ. ເອົາ ຕອນນີ້ກໍຊິເດີນທາງກ່ອນພີ່ນ້ອງເອີຍເນາະ. ມີແຕ່ງູລ້ວນໆເດ້ນີ້ນະ. ງູ ແລ້ວກໍມີກະປ້ອມຢູ່ຖົງໜຶ່ງພີ່ນ້ອງເນາະ ແລ້ວກໍນົກ ນົກຜູ້ຢູ່ພຸ້ນເນາະ. ເດີນທາງໄປປ່ອຍກ່ອນພີ່ນ້ອງ ພໍ້ກັນຢູ່ພຸ້ນເດີພີ່ນ້ອງເດີເນາະ. ອະທິຖານ ຂໍ ວ່າເກົ່າເດີພໍ່ຕູ້ຊະ. ຂອບຄຸນຫຼາຍໆທີ່ໃຫ້ອີ່ຫຼ້າເປັນສະພານບຸນໃຫ້ປ່ອຍເຕົ່າໃນຄັ້ງນີ້. ເພິ່ນໄດ້ຢາກປ່ອຍເອງນີ້ພີ່ນ້ອງເອີຍ ເພິ່ນຢາກປ່ອຍເຕົ່າເນາະ. ໃສ່ ໃສ່ ເອົາລູກ ອ່ະ ຈັບ ນີ້ ຈັບ ເພິ່ນໄປ ໄປແລ້ວ ໄປດີເດີຊະ. ໄປດີເດີ. ນີ້ໃຫ້ເຂົາເຈົ້າຈັບໄດ້ເດີບັດນີ້. ໃຫ້ໄປເປັນພະຍາເຕົ່າເນາະ ປ່ອຍເຕົ່ານີ້ຄືອາຍຸຍືນຍາວພີ່ນ້ອງເອີຍເນາະ. ໄປຕໍ່ບັດນີ້ໄປເນາະ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດປ່າແລ້ວເນາະ. ມື້ນີ້ຊິປ່ອຍຢູ່ຂ້າງນອກພີ່ນ້ອງ ໃຫ້ເພິ່ນໄປເອງເນາະ ໃຫ້ໄປພຸ້ນ ໄປປ່າ ປ່ານີ້ຄືປ່າໃຫຍ່ພີ່ນ້ອງເອີຍເນາະ. ໃຫ້ເພິ່ນໄປກົບດານບ່ອນຢູ່ບ່ອນເຊົາໃໝ່ຂອງເພິ່ນພີ່ນ້ອງເນາະ. ຂໍບໍ່ໃຫ້ຜູ້ທີ່ວ່າບໍ່ຫວັງດີເນາະ ບໍ່ໃຫ້ມາຈັບມາບາຍເພິ່ນໄດ້ພີ່ນ້ອງເອີຍເນາະ. ຄືແບບ ໂອ້ ມື້ນີ້ບໍ່ແມ່ນ 50-60 ພຸ້ນຈັກ ອັນນີ້ 50-60 ໂຕພຸ້ນຈັກພີ່ນ້ອງເອີຍເນາະ. ໃຫ້ແມ່ນ້ອງພອຍໄຊເພິ່ນປ່ອຍເລີຍມື້ນີ້ເນາະ. ເອົາ ດຽວຍັງຊິ ອັນນ່າ ໃຫ້ເພິ່ນກິນນ້ຳກິນໃນກ່ອນ ກ່ອນເພິ່ນຊິໄປ. ເຮົາຖ້າປ່ອຍອັນນີ້ກັບນົກພີ່ນ້ອງເອີຍ ປ່ອຍກະປອມກັບນົກກັບອັນນີ້ກັບນ້ອງພອຍໄຊເນາະ. ງູສິງພີ່ນ້ອງ ສິງທອງບ້ານເຮົາຫັ້ນແຫຼະເນາະ. ແປັບໜຶ່ງລູກ. ໂອ້ຍ ໄຂ່ແຕກ. ໄປ ໄປ ໄປດີເດີ. ໄປ ໄປ ໄຂ່ ໄຂ່ມັນແຕກ ມັນໄຂ່ຕົວນີ້ນະ. ໂອ້ ໄປເລີຍ. ໂອ້ ພີ່ນ້ອງເອີຍ ໂອ້ ຢູ່ຫຼາຍມື້ຄືຊິຍາວເຕີບແລ້ວ. ເອົາ ມີແຕ່ໂຊກມີແຕ່ລາບເດີອ້າຍເດີ. ອັນ ຢ່າຫັນຫົວມາພີ້ ເອົາ ຫັນຫົວໄປພຸ້ນ ພຸ້ນ ເອົາຫຍັບໄປພຸ້ນ. ໃຫ້ຜູ້ເພິ່ນໃຈບຸນໃຈ ຫັ້ນ ຫັ້ນ ຫັນຫົວມາພີ້ແຫຼະ ຫັນຫົວມາພີ້ແຫຼະ. ໄປ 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 ໄປ. ອັນນີ້ຄືເງົາມັນແບບ ໂອ້ ແດດແຮງ. ອັນນີ້ເຮີ້ຍ ເອົາໄປແລ້ວ ເປັນໄດໂຕນີ້ ຕາຍແລ້ວ ໂຕນີ້ຕາຍແລ້ວນີ້. ຕາຍແລ້ວໂຕນີ້ນະ. ມາແຕ່ງກັບພໍ່. ແມ່ວ່າ ຫັນຫົວເພິ່ນໄປພຸ້ນເຮີ້ຍ. ໃຫ້ເພິ່ນ ໃຫ້ເພິ່ນໄປພຸ້ນ. ໄປ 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 ໄປ. ໂອ້ ໂຕນັ້ນທັບກັນ. ກະຢ່າແຫຼະ ເບິດບຸນເພິ່ນແຫຼະ ເຮັດແນວໃດ. ໃຫ້ເພິ່ນໄປ ໃຫ້ເພິ່ນໄປນະ. ໂອ້ ໃຫ້ເພິ່ນໄປ ໃຫ້ເພິ່ນໄປ. ໄປແລ້ວ ໄປ ໄປ ໄປ. ຫາໝ່ອງລີ້ໝ່ອງເຊົາໄດ້ບໍ່ນີ້? ຜູ້ໃຫຍ່ໃຈບຸນເພິ່ນໄຖ່ຊີວິດແລ້ວກໍໄດ້. ຂໍໃຫ້ຊີວິດຄອບຄົວຂອງເພິ່ນລາບລື່ນ ສຸຂະພາບແຂງແຮງ ແຂງແຮງ ໃຫ້ເພິ່ນຈະເລີນ ຈະເລີນໃນໜ້າທີ່ການງານ. ໂອ້ ໄປຈວດໆໄປ. ໂອ້ ໄວອີ່ຫຼີພີ່ນ້ອງເອີຍ. ຫຼາຍອີ່ຫຼີນີ້ ຫຼາຍ 30 ກວ່າ ວ່າ 30 40-50 ພຸ້ນ ເຂົາວ່າ 60 ພຸ້ນ. ຫຼາຍອີ່ຫຼີ ຖົງລະສີ່ ຖົງລະຫ້າເນາະ. ໄດ້ບຸນສຸດໆເດ້ນີ້ນະ. ຖືວ່າແບບເປັນລູກຫຼານອັນນັ້ນ ພະຍານາກເດ້. ໃຫ້ເພິ່ນໄປແລ້ວແມ່ນນະ. ໄປ ໃຫ້ມີແຕ່ໂຊກມີແຕ່ລາບ. ເອົາໄປ ໄປກົບດານ ຫາບ່ອນລີ້ບ່ອນເຊົາພຸ້ນ. ພຸ້ນ ໃຫ້ກະໂກກໄປ. ໂອ້ຍ ມີແຕ່ໂຕໃຫຍ່ໆ. ມັນໂຕຫຼາຍມື້ແລ້ວເພິ່ນອັນນັ້ນເດ້. ໄປ ໄປ ໄປ. ໂອ້ ໄປ ແປັບໜຶ່ງ ແປັບໜຶ່ງ ດຽວພໍ່ອຸ້ມ. ໂອ້ ໄປເລີຍ ພຸ້ນ ພຸ້ນ ເອົາຫຍັບໄປພຸ້ນ ພຸ້ນ ຫຍັບໄປໃນພຸ້ນ. ພຸ້ນ ໄປເດີ ໄປເດີ ໄປໂຊກໄປຕະຫຼາດເດີ. ອ້າວ ໄປ ໄປ. ໄປ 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 ໂອ້ ຄົນຊິມາພໍ້ ໄປ ໄປຫາບ່ອນລີ້ບ່ອນເຊົາ. ເອົ້າ ໂຕນີ້ຄືຢູ່ນີ້ ນີ້ ນີ້ ໝຸ່ນຢູ່ໃນນີ້. ບອກດີບໍ່? ບອກຂ່າວດີບໍ່? ໂຊກດີເດີ ໂຊກດີປີໃໝ່ເດີ. ເອົາ ໄດ້ບຸນໄດ້ກຸສົນນຳກັນ ອ້າຍເອີຍເນາະ. ໄປເນາະ ໄວ້ພຸ້ນແຫຼະ ດຽວເພິ່ນກໍຄືນເອງ. ອັນນີ້ວ່າເພິ່ນມີຫຍັງອັນນັ້ນ ອັນນີ້ວ່າເພິ່ນນັ້ນກໍເບິດບຸນຂອງເພິ່ນ. ເອົາ ມາບາດນີ້ພີ່ນ້ອງເອີຍ ຊິປ່ອຍນົກກັບລູກສາວກ່ອນ. ໄປລູກໄປ ມາພີ້ເຮົາ. ໃຊ້ນ້ຳເດ້. ໄປ ໄປໂລດ. ເອົາ ປ່ອຍນົກກະເນາະ ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆເດີອ້າຍເດີ ທາງຄອບຄົວອ້າຍຕູ້ເນາະ. ປ່ອຍງູກໍແຮງແບບ ໂອ້ ສຸດຍອດເລີຍ ປ່ອຍງູນີ້ ຄືແບບລູກຫຼານພະຍານາກໄດ໋ພີ່ນ້ອງເອີຍເນາະ ເປັນແບບບໍລິວານເນາະ. ເອົາ ນົກກໍບິນຂຶ້ນສູງໆພຸ້ນແຫຼະ. ຮຶບ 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 ໄປ ໄປ ໄປ. ໄປ. ມັນຊິໄປອັນນັ້ນ. ນົກກະໂດກ ປົກ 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 ໄປ ໄປ ມີແຕ່ໂຊກ ມີແຕ່ລາບເດີ ໄປລີ້ ໄປອັນຫຍັງເດີ ບັດນີ້ເດີ. ໄປຈັບເປັນຫຍັງໄດ້ ໄປ ເອົາປ່ອຍ ໄປຊະ. ໃຊ່ລະ ຕົວນີ້ມັນບໍ່ໄປ. ດຽວມັນກໍໄປ. ເອົາ ຈັບ ປ່ອຍ. ຈັບດີໆ. ເອົາ ປ່ອຍ. ໂອເຄ ໄປ ໄປ ໂອເຄ ໄປເດີ ໄປເດີ. ເພິ່ນມີແຮງເດ້ ເພິ່ນມ່ວນພຸ້ນແຫຼະ ເພິ່ນໄປ ເພິ່ນເປັນອິດສະຫຼະແລ້ວ ເພິ່ນອອກຈາກກົງແລ້ວ. ໄປເດີ ໄປເດີ ໄປຫາລີ້ຫາຫຍັງພຸ້ນເດີ ບັດນີ້ເດີ. ໂອເຄ ເຂົ້າໃຈແລ້ວ ໄປໂລດ. ໄປໄກໆເລີຍ ເຂົ້າປ່າດົງໃຫຍ່ໆ. ເຂົ້າໃຈແລ້ວ ຊີວິດມັນ ຖ້າຄົນເຮົາກໍຄືຄົນຖືກຄຸກຫັ້ນແຫຼະພີ່ນ້ອງເອີຍ ຢູ່ແຕ່ໃນກົງ. ສຽງໜູລອຍແຖວ ໄປ ສຽງພວກ ເອົາ ປ່ອຍກະປອມລູກ ປ່ອຍກະປອມມັນໄປກ່ອນພີ່ນ້ອງເອີຍ. ໄປ ຈະແຊວໄປ ເອົ້າ ໃຫ້ເຂົາເຈົ້າຈັບເຈົ້າຫຍັງໄດ້ເດີບັດນີ້. ເອົ້າ ປ່ອຍ. ກະປອມໄດ້ຢູ່ຖົງໜຶ່ງມື້ນີ້ເນາະ ວ່າ ມັນຕາຍອະ ໃຊ່ມັນໄຕ່ພໍບໍ່? ມັນຕາຍ. ໄປ ໂອເຄ ໄປ ໄປເດີ ຢ່າໃຫ້ເຂົາເຈົ້າຈັບໄດ້ເດີ ບັດນີ້ເດີ. ໄປ ມາເກັບ. ເອົ້າ ຫຼັງຈາກທີ່ປ່ອຍແລ້ວພີ່ນ້ອງເອີຍເນາະ ເກັບຜະແຍງກ່ອນ ເກັບຜະແຍງເມືອໃສ່ອັນນັ້ນອັນນີ້ກ່ອນ ໃສ່ໄດ້ເສີຍເດ້ຜະແຍງນີ້. ງູຫຼາຍທີ່ສຸດເລີຍມື້ນີ້ ຄາດການໄວ້ວ່າໜ້າຊິປະມານ ໂອ້ ຖົງໜຶ່ງມີເທົ່າໃດ? ສີ່ຫ້າໂຕ. ເໝັນຂີ້ງູ ມີຂີ້ງູ. ຄາດການໄວ້ວ່າປະມານ 60-70 ພຸ້ນແຫຼະ. ພີ່ນ້ອງເອີຍເນາະ ຫຼັງຈາກທີ່ປ່ອຍງູຮອບແລກ ພີ່ນ້ອງເອີຍເນາະ ໃຫ້ແມ່ນ້ອງພອຍໄຊເພິ່ນປ່ອຍ ແລ້ວກໍຮອບສອງກໍຄືເຮົາປ່ອຍນົກກັບນ້ອງພອຍໄຊ ແລ້ວກໍປ່ອຍກະປອມ ກໍຄືຈົບເລີຍມື້ນີ້ພີ່ນ້ອງເອີຍເນາະ. ມີຢູ່ສາມຢ່າງເນາະ ແຕ່ວ່າກໍອັນນັ້ນບໍ່ໄດ້ ຈິລໍບໍ່ໄດ້ ຕັກກະແຕນບໍ່ໄດ້ ເພາະວ່າອ້າຍເພິ່ນກໍຢາກປ່ອຍຕັກກະແຕນນຳຫັ້ນນະເນາະ. ເອົາໄວ້ຮອບໜ້າເດີອ້າຍຕູ້ເດີເນາະ. ກ່ອນອື່ນກໍຂໍຂອບຄຸນເນາະ ທາງອ້າຍຕູ້ພ້ອມດ້ວຍຄອບຄົວເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ໂປດສັດໃນມື້ນີ້. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ທີ່ປ່ອຍສັດໃນມື້ນີ້ກໍ ໂອ້ຍ ໄດ້ບຸນໄດ້ກຸສົນຫຼາຍເດີອ້າຍເດີເນາະ. ເພິ່ນກໍຄືຊິ ໂອ້ຍ ຄະແນນເພິ່ນປາກໄດ້ກໍຄືຊິແບບ ໂອ້ຍ ຂອບໃຈຫຼາຍໆ ຂອບຄຸນຫຼາຍໆເນາະ ທີ່ໂປດຊີວິດເພິ່ນເນາະ. ນົກກໍຍັງບໍ່ໄດ້ໄປໃດ໋ພີ່ນ້ອງເອີຍ ຍັງຢູ່ໃກ້ໆແຖວນີ້ແຫຼະ ຍັງຮ້ອງແຈວໆຢູ່ເນາະ. ນົກກັບ ໂອ້ ມື້ນີ້ນະ ນົກເບິ່ງ 16 ອັນນັ້ນ 16 17 18 19 ໂຕນົກເນາະ. ແລ້ວກະປອມເນາະ ຫຼາຍຊີວິດເຕີບ ກະປອມກະໄດ້ພີ່ນ້ອງເອີຍເນາະ. ຖືວ່າມື້ນີ້ກະໄດ້ໄຖ່ຊີວິດ ໂອ້ ຫຼາຍພໍສົມຄວນມື້ນີ້ເນາະ. ເອົາ ຂອບຄຸນຫຼາຍໆເດີອ້າຍເດີເນາະ ກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ຂອບຄຸນຫຼາຍໆ ຂອບຄຸນ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳ ເອົາບຸນເອົາກຸສົນນຳກັນມື້ນີ້ພີ່ນ້ອງເອີຍເນາະ. ມາຮອບນີ້ກໍໃຫ້ແມ່ນ້ອງພອຍໄຊເພິ່ນຈັດການເອງເລີຍເນາະ ເລື່ອງງູເລື່ອງຫຍັງ. ຮອບກ່ອນໆເຮົາປ່ອຍຕະຫຼອດເດ້ ເພິ່ນຢາກປ່ອຍ ຮອບນີ້ກໍໃຫ້ເພິ່ນປ່ອຍເນາະ. ເອົາ ພົບພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ກໍຂໍລາແລ້ວ ສະບາຍດີພີ່ນ້ອງ ພົບພໍ້ກັນໃໝ່ເດີ. ໂດຍ ສະບາຍດີປີໃໝ່ເນາະ.